ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ແຟນເພຈ Channel ເນາະ ແຟນເພຈອັນເງິນ Channel ເນາະທຸກຄົນ. ໂອ້ຍ ທຸກຄົນເອີຍ ຄືອາກາດມັນຮ້ອນແຮງອີ່ຫຼີ. ຮ້ອນຈົນກະທັ່ງອັນເມື່ອວານນີ້ເນາະ ນ້ອງເງິນກະບໍ່ໄດ້ອັນໂພສອັນເຂົ້າປຸ້ນຂາຍເນາະທຸກຄົນ ແລ້ວກະບໍ່ໄດ້ລົງຄລິບເນາະ. ເຖິງແມ່ນວ່ານ້ອງເງິນບໍ່ໄດ້ໂພສເດີທຸກຄົນ ແຕ່ນ້ອງເງິນກະ ຖ້າຜູ້ໃດຢາກໄດ້ເນາະ ກະທັກແຊັດອິນບັອກມາຫານ້ອງເງິນໄດ້ເລີຍ. ນ້ອງເງິນກະສົ່ງຄືເກົ່ານັ້ນລະທຸກຄົນ ແຕ່ວ່າມື້ໃດບໍ່ວ່າງ ມື້ໃດວ່າງ ຄືມື້ວານນີ້ເນາະ ນ້ອງເງິນກະໄປເຮັດງານເນາະທຸກຄົນ ກະບໍ່ຄ່ອຍມີລົດ. ນ້ອງເງິນກະຄິດຢູ່ວ່າ ອ້າວ ມັນວັນຫຍັງ ທີ່ແທ້ມັນເປັນວັນຢຸດນະທຸກຄົນ. ນ້ອງເງິນກະບໍ່ໄດ້ຢຸດດອກທຸກຄົນ ເພາະວ່ານ້ອງເງິນເຮັດງານ ນ້ອງເງິນບໍ່ມີວັນຢຸດເນາະ. ນ້ອງເງິນກະໄປຕັ້ງແຕ່ 6 ໂມງເນາະທຸກຄົນ ໄປເຖິງກະປະມານ 7 ໂມງນີ້ລະ. ໂອ້ຍ ໜູນະມັນເຂົ້າໄປກັດຕູ້ເຮົາໃສ່ຖ້ວຍບ່ວງນະແມ່ທຸກຄົນ. ກັດແບບເຕັມໄປຈົນເບິດ ມີທັງຂີ້ ມີທັງອີ່ສັງ ແລ້ວກະຫົນອອກມາລ້າງ ກວ່າຈະແລ້ວກະ ໂອ້ຍ ຈົນ 11 12 ໂມງຍັງບໍ່ໄດ້ຂຶ້ນເຮັດຂ້າງບົນ. ໂອ້ ເມື່ອຍ ມັນເມື່ອຍແບບ ມັນເມື່ອຍແລ້ວ ບັດນີ້ມັນກະເລີຍ ມັນເມື່ອຍແລ້ວ ມັນກວ່າຊິອັນນັ້ນນະນະທຸກຄົນ ກວ່າຊິແລ້ວງານນະນະ ມັນກະເລີຍລືມໄປເລີຍວ່າ ເອົ້າ ລືມໂພສເຂົ້າປຸ້ນຂາຍເນາະ. ແຕ່ວ່ານ້ອງເງິນບໍ່ໄດ້ໂພສ ແຕ່ວ່ານ້ອງເງິນກະຂາຍຄືເກົ່າເດີທຸກຄົນ. ອາກາດຄືຮ້ອນແຮງ ຮ້ອນແບບມື້ໃດຝົນບໍ່ຕົກນະ ຄືນ້ອງເງິນນະ ນອນຫ້ອງພັດລົມເນາະ ມັນນອນບໍ່ໄດ້ເລີຍເດ້ທຸກຄົນ. ມື້ຄືນນີ້ນ້ອງເງິນກະລຸກໄປນັ່ງ ແລ້ວກະອາບນ້ຳ ອາບມັນກະບໍ່ເຢັນເດ້ທຸກຄົນ. ເວລາເຮົາພັດລົມກະເໝືອນກັບເຮົາຢູ່ໃນອາຍໄຟແປວໄຟນະແມ່ ແບບຄ້າຍໆ ມັນຄືພັດລົມຍິ່ງພັດກະຍິ່ງຮ້ອນ ມັນບໍ່ຄືບ້ານເຮົາເນາະ. ບ້ານເຮົານະອາດຊິຮ້ອນຕອນຫົວຄ່ຳເນາະ ບັດພໍເດິກມາກະໜາວ. ອັນນີ້ເນາະ ຮ້ອນ ຮ້ອນແບບຜູ້ໃດນອນຫ້ອງພັດລົມຊິຮູ້ເນາະ. ນ້ອງເງິນກະ ໂອ້ ແທບຈະຫາຍໃຈບໍ່ອອກ. ທຸກຄົນ ກ່ອນອື່ນກະ ຜູ້ໃດຢາກກິນເຂົ້າປຸ້ນແຫ້ງເນາະທຸກຄົນ ອັນນີ້ 100 ກຣາມ ລາຄາປົກກະຕິນ້ອງເງິນຈະຂາຍຫ່ໍລະ 20 ບາດ ແລ້ວນ້ອງເງິນຈັດໂປຣໂມຊັນກະນ້ອງເງິນຂາຍຫ່ໍລະ 15 ເດີທຸກຄົນ. ຜູ້ໃດຢາກໄດ້ກະອິນບັອກມາຫານ້ອງເງິນ. ມື້ໃດນ້ອງເງິນບໍ່ໄດ້ໂພສຂາຍກະນ້ອງເງິນຂາຍຄືເກົ່າເດີທຸກຄົນ. ນ້ອງເງິນກະສົ່ງຕະຫຼອດ ສົ່ງເປັນປະຈຳເດີ. ຜູ້ໃດຢາກກິນກະທັກກັນເຂົ້າມາ. 50 ກຣາມນະມັນເບິດແລ້ວເດີທຸກຄົນ ຍັງເຫຼືອແຄ່ 100 ກຣາມ. ນ້ອງເງິນກະຢາກເຄຍ 100 ກຣາມອອກໃຫ້ເບິດແລ້ວ ຊິເອົາ 50 ກຣາມມາຂາຍ. ຜູ້ໃດຢາກໄດ້ກະສັ່ງໄດ້ຄືເກົ່າເດີທຸກຄົນ. ອັນນີ້ຄືຄຸ້ມແຮງເດີ ອັນນີ້ນ້ອງເງິນຊິບອກເດີ ຄຸ້ມແຮງເດີ ຫ່ໍລະ 15 ບາດນະ ຄືຄຸ້ມ ເອົາໄປແລ້ວ ຄົນໜຶ່ງນະກິນຫ່ໍດຽວນະກິນບໍ່ເບິດ ສອງຄົນກິນພໍແຕ່ເບິດ. ຄືຫຼາຍແຮງ ຄືຜູ້ໃດມາທັນໂປນີ້ ຄືບອກເລີຍວ່າເປັນອັນໂຊກດີແຮງອີ່ຫຼີເດ້ ເພາະວ່ານ້ອງເງິນກະບໍ່ໄດ້ຈັດບ່ອຍເດ້ ນານໆຈະຈັດທີນະທຸກຄົນ. ກະສຳລັບຄລິບນີ້ເນາະ ກະຝາກກົດໄລເນາະ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ນ້ອງເງິນທຳຄລິບຕໍ່ໄປ ຫຼືວ່າຜູ້ໃດຢາກອຸດໜູນຊັບພອດສິນຄ້ານ້ອງເງິນກະອິນບັອກມາຫານ້ອງເງິນໄດ້ເດີ. ສຳລັບຄລິບນີ້ນ້ອງເງິນກະຊິຂໍຕົວລາໄປກ່ອນ ພົບກັນໃໝ່ໃນຄລິບຕໍ່ໄປເນາະ. ມື້ໃດນ້ອງເງິນໄດ້ອອກໄປຂ້າງນອກ ນ້ອງເງິນກະຊິໄປຖ່າຍບັນຍາກາດມາໃຫ້ເບິ່ງເດີທຸກຄົນ. ອັນນີ້ກະເບິ່ງບັນຍາກາດຫ້ອງນ້ອງເງິນໄປກ່ອນເນາະ ເພາະວ່ານ້ອງເງິນກະຍັງບໍ່ທັນໄດ້ໄປຂ້າງນອກເນາະທຸກຄົນ. ຄວາມຄິດນ້ອງເງິນກະຢາກໄປຖ່າຍເວລາວັນອາທິດເນາະ ວັນອາທິດບໍ່ມີວັນຢຸດ ແຕ່ວັນອາທິດນະຂໍຢຸດກະໄດ້ເດີທຸກຄົນ. ຄຸນນາຍເພິ່ນກະບໍ່ໄດ້ວ່າຫຍັງເດີ ແຕ່ວ່ານ້ອງເງິນກະຄິດວ່າຫາກະລົງມາແຕ່ບ້ານເນາະ ກະເລີຍແບບວ່າຍັງບໍ່ທັນໄດ້ຢາກໄປເດີທຸກຄົນ. ກະສຳລັບຄລິບນີ້ກະຊິຈົບລົງພຽງເທົ່ານີ້ເນາະ. ກະສຳລັບຄລິບນີ້ກະໄປແລ້ວເດີທຸກຄົນ. ສະບາຍດີ ສະຫວັດດີຈ້າ. ປອກທຸລຽນວານນີ້ກະໜາມມັນປັກ ກະກວ່າຊິໄດ້ກິນທຸລຽນເນາະ ກະກິນເລືອດໄປນຳນະທຸກຄົນ ກິນເລືອດແລ້ວກະໄດ້ກິນທຸລຽນໄປນຳ. ບາຍບາຍ.